ທີ່ວ່າພວກທ່ານສາມາດຕິດຕໍ່ໄດ້ດ່ວນຫັ້ນນະ ແຂວງ ແລະ ແຂວງຈະເປັນການ ເຂົາຈະຢູ່ພາຍໃຕ້ການປົກຄອງຂອງແຂວງ ແລະ ແຂວງຈຶ່ງຊີ້ນຳໄປຫາເມືອງ ເມືອງຈຶ່ງມາຮອດໃຫ້ເຮົາເດ້ ກັບ ແລ້ວມີບັນຫາກັບນາຍຈ້າງເນາະ ໄປແລ້ວເຮັດວຽກບໍ່ໄດ້ບໍ່ ຂໍກັບບໍ່ ສິພັນປາຍ ມັນເພີ່ມຈາກປີກາຍຫຼາຍ. ເພາະວ່າແຮງງານທີ່ເຂົ້າເກົາຫຼີຮອບນີ້ຂອງແຂວງຊຸມຊົນໂລນີ້ ມັນພັນກວ່າຄົນເດ້ເນາະ ພັນປາຍເນາະ ພັນປາຍ ມັນເພີ່ມຈາກປີກາຍຫຼາຍ. ແລະ ທີນີ້ເລື່ອງລະບົບ ເລື່ອງຂັ້ນຕອນຕ່າງໆ ບ້ານເຮົາມັນຍັງເປັນປະຖົມປະຖານເນາະ ມັນບໍ່ຄືຢູ່ເກົາຫຼີ. ຖ້າຢູ່ເກົາຫຼີເຮົາສົ່ງອອນລາຍໃຫ້ກັນແລ້ວກໍແລ້ວ ຫຼືວ່າເອົາຢູ່ອິນເຕີເນັດບໍ່ ອີ່ຫຍັງກໍແລ້ວ. ຢູ່ບ້ານເຮົາຍັງມີຂົນສົ່ງ ຍັງມີແມ່ນລະບົບປະຖົມປະຖານຢູ່. ສະນັ້ນໃຫ້ທຸກຄົນເຂົ້າໃຈຕົວນີ້ນຳເນາະ ກໍອາດຈະຊ້າແດ່ນິດໜຶ່ງເນາະ. ສະນັ້ນແລ້ວ ການໄປຮອດຮອບນີ້ ອາດຈະໄດ້ລຸຍເລີຍເນາະ ວຽກເນາະ ອາດຈະໄດ້ລຸຍເລີຍ ອາດຈະບໍ່ຄືຜ່ານມາເນາະ ເພາະວ່າທາງນາຍຈ້າງກໍລໍຮັບຢູ່. ບາງຄົນນີ້ນາຍຈ້າງນີ້ໂທມາຈົນໂທລະສັບຮ້ອນເລີຍເນາະ. ບໍ່ແມ່ນແຕ່ພວກທ່ານເດ້ ຄືຂ້າພະເຈົ້າເອງຄືກັນ ໂທເຊົ້າໂທແລງເນາະ ເຮັດຈັ່ງໃດ ແຕ່ວ່າມັນບໍ່ແລ້ວ ວີຊາມັນຍັງຄ້າງຢູ່ ສະຖານທູດເຮົາກໍເອົາອອກບໍ່ໄດ້ເນາະ. ສະນັ້ນທາງບໍລິສັດກໍຖືໂອກາດນີ້ເນາະ ກໍຂໍໂທດນຳທຸກຄົນທີ່ວ່າເຮັດໃຫ້ການລໍຄອຍນີ້ລາກຍາວ. ແລ້ວສ່ວນໃຫຍ່ເນາະ ຈະເປັນແຮງງານເກົ່າ ເປັນແຮງງານນາຍຈ້າງເກົ່າ. ສຳລັບແຮງງານໃໝ່ເນາະ ສຳລັບແຮງງານໃໝ່ໃຫ້ຕັ້ງໃຈຟັງໜ້ອຍໜຶ່ງ ເພາະວ່າແຂວງຊຸມຊົນໂລດເປັນແຂວງກວມລວມ 15 ເມືອງເນາະ 15 ເມືອງ ແລະ ພວກທ່ານຈະແຍກກັນຢູ່ຄົນລະເມືອງເນາະ ຄົນລະເມືອງ ແຕ່ລະເມືອງກໍຫຼາຍຟາມອີກ. ສະນັ້ນລະບໍ່ຕ້ອງໃຫ້ເວົ້າວ່າໄປແຂວງຊຸມຊົນໂລດ ແຍກເລີຍເດີ ບັດນີ້ເດີ. ຄືຜ່ານມານີ້ ເຈົ້າໄປເມືອງໃດ ໄປຊຸມຊົນໂລດ ມັນບໍ່ແມ່ນເນາະ. ຈະຢູ່ຟາມໃດ ຢູ່ຊຸມຊົນໂລດກໍບໍ່ແມ່ນ. ທີນີ້ເຮົາຈະມີປ້າຍຄອງຄໍໃຫ້ທຸກຄົນເດີ ປ້າຍຄອງຄໍ ປ້າຍສີຂາວເດີ ປ້າຍສີຂາວມັນຊິເປັນ ຈະມີແຂວງເນາະ ແລ້ວກໍມີເມືອງ ແລ້ວກໍມີຊື່ຂອງນາຍຈ້າງ ແລ້ວກໍມີຊື່ຂອງແຮງງານເອງ. ບັດສຸດທ້າຍ ມື້ເຮົາເດີນທາງເຂົ້າເກົາຫຼີ ໂຕປ້າຍຄອງຄໍນີ້ສຳຄັນເດີ ປ້າຍຄອງຄໍນີ້ສຳຄັນ. ໃຫ້ຖ່າຍຮູບໄວ້ແຕ່ມື້ຢູ່ກຽມຈະຂຶ້ນຍົນຢູ່ລາວເລີຍເດີ ປ້າຍສີຂາວນະ. ເພາະວ່າຫຍັງ? ບາງຟາມນີ້ໄປຮອດແລ້ວ ນາຍຈ້າງຈະເກັບເລີຍ ໂຕປ້າຍຄອງຄໍນີ້ ມີ. ຄັນວ່ານາຍຈ້າງເກັບ ເຮົາຊິບໍ່ຮູ້ວ່າເຮົາຢູ່ຟາມໃດ ເຮົາຢູ່ເມືອງໃດເນາະ. ສຳຄັນໃຫ້ຈື່ວ່າ ໂອເຄ ຂ້ອຍຢູ່ເມືອງທາງຈີນບໍ່ ເມືອງໂນນຊານບໍ່ ມັນມີສິດໄດ້ ຢູ່ບໍລິສັດທີ່ວ່າພວກທ່ານສາມາດຕິດຕໍ່ໄດ້ດ່ວນຫັ້ນນະ. ຖ້າໂທຫາພວກເຮົາບໍ່ສະດວກ ຫຼືວ່າບໍ່ທັນຮັບສາຍນະ ໃຫ້ໂທເລີຍເນາະ ແລ້ວທາງສາຍງານເຮົາຈະ ທາງທີມງານເຮົາຈະແຈ້ງກັນເອງເນາະ. ສະນັ້ນລະ ແນະນຳໃຫ້ເປັນຂໍ້ຄວາມເອົາຄັນບໍ່ດ່ວນເດີ ເພາະວ່າຊຸມຊົນໂລດນີ້ມັນເປັນແຂວງ ແລະ ແຂວງຈະເປັນການ ເຂົາຈະຢູ່ພາຍໃຕ້ການປົກຄອງຂອງແຂວງ ແລະ ແຂວງຈຶ່ງຊີ້ນຳໄປຫາເມືອງ ເມືອງຈຶ່ງມາຮອດໃຫ້ເຮົາເດ້. ກໍມັນມີຢູ່ສອງລະບົບ ແຕ່ວ່າຢູ່ບໍລິສັດອື່ນ ຢູ່ເມືອງອື່ນເນາະ ຢູ່ເຂດອັນດົງບໍ່ ເຂດຊອງຈູບໍ່ເນາະ ຫຼືວ່າແຂວງອື່ນນະ ເຈົ້າຊິເຮັດວຽກສະເພາະແຕ່ເມືອງ ກັບທາງທີມງານ ກັບບໍລິສັດໃຫ້ເຮົາ ກັບກະຊວງນີ້ນະ. ແຕ່ວ່າຢູ່ແຂວງຊຸມຊົນໂລດນີ້ ແຂວງເຂົາເຈົ້າຈະຄຸ້ມຄອງໝົດນະ. ສະນັ້ນເອກະສານທຸກສິ່ງທຸກຢ່າງຕ້ອງຜ່ານແຂວງກ່ອນ. ຄືພວກເຮົາມີບັນຫາບໍ່ ຢາກຍ້າຍຟາມ ແລ້ວມີບັນຫາກັບນາຍຈ້າງເນາະ ໄປແລ້ວເຮັດວຽກບໍ່ໄດ້ບໍ່ ຂໍກັບບໍ່ ຊິມັນກໍບໍ່ໄດ້ທັນທີທັນໃດເດ້ນະ. ເພາະວ່າແຂວງນີ້ຄ່ອນຂ້າງຈະລະອຽດອ່ອນໜ້ອຍໜຶ່ງ ແລ້ວກໍສັບສົນໜ້ອຍໜຶ່ງ. ສະນັ້ນລະໃຫ້ທຸກຄົນເຂົ້າໃຈໄວ້ແຕ່ເນີ່ນໆເລີຍວ່າ ເອົາ ແຈ້ງເລື່ອງໄປເປັນອາທິດແລ້ວຍັງບໍ່ໄດ້ຮັບການແກ້ໄຂ ບໍ່ແມ່ນເນາະ. ສະເພາະແຂວງຊຸມຊົນໂລດເນາະ ຈຸດພິເສດປະມານນີ້. ແລ້ວທີນີ້ເຮົາຈະຝາກເລີຍວ່າ ໃຫ້ແຮງງານທຸກຄົນນີ້ພະຍາຍາມເອົາຕົວລອດໃຫ້ມັນໄດ້ ເອົາ ເລື່ອງວຽກເລື່ອງງານນີ້ເຮົາກໍປະຕິບັດຕາມນາຍຈ້າງສັ່ງຢູ່ແລ້ວ. ເອົາຕົວລອດແບບໃດ? ຕ້ອງມີພິດໄປໃນແບບໃດ? ເຮົາຕ້ອງເຂົ້ານາຍຈ້າງໃຫ້ມັນໄດ້. ວິທີການເຮັດວຽກຂອງເຂົາເຈົ້ານີ້ ມັນຊ້າຫຼືມັນໄວ ເຮົາຕ້ອງເບິ່ງຄືກັນເນາະ. ຍົກຕົວຢ່າງວ່າເຮົານັ່ງເນາະ ເຮົານັ່ງນີ້ ໝູ່ນັ່ງເບິດ ແລ້ວຕົວເອງຊິຢືນມັນກໍບໍ່ໄດ້ເນາະ. ຄັນໝູ່ຢືນ ໝູ່ຍ່າງ ເຮົານັ່ງກໍບໍ່ໄດ້ອີກ. ເຮົາຕ້ອງເບິ່ງເນາະ ຕ້ອງເບິ່ງວ່າໜ້າວຽກຂອງແຕ່ລະຟາມນະເນາະ ມັນເປັນຈັ່ງໃດເດີ ໜ້າວຽກຂອງແຕ່ລະຟາມເປັນຈັ່ງໃດ. ແລ້ວ ໂອ້ຍ ຢາກຫຼັບຢາກນອນແລ້ວ ນັ່ງລໍຖ້າເອົາເຊືອກ. ແຮງງານລາວກຽມໄປເຮັດວຽກຢູ່ເກົາຫຼີ ມີແຕ່ຜູ້ງາມໆ. ຜູ້ເຮັດແລ້ວກໍອອກໄປ ເຮັດກັນແລ້ວກໍເຂົ້າໄປຕິກໆ. ສູ້ໆເດີ ສູ້ໆ. ແມ່ຄ້າຂາຍນ້ຳກໍໄດ້ຂາຍດີຄັກ.